ປະເດັນຕໍ່ມາທີ່ພວກເຮົາຈະມາທຳຄວາມເຂົ້າໃຈກັນວ່າເລື່ອງທານທີ່ໃຫ້ແລ້ວມີຜົນໜ້ອຍ, ນີ້ຄືສິ່ງທີ່ພວກທ່ານຄວນຮູ້ໄວ້ ວ່າການໃຫ້ທານແບບໃດທີ່ເຮົາໃຫ້ໄປແລ້ວເນີ້ຍ ຜົນອານິສົງຂອງມັນເນີ້ຍມີໜ້ອຍໂດຍແທ້, ໜ້ອຍຫຼາຍ, ໜ້ອຍຫຼາຍເດີ້. ເປັນແນວໃດ? ໜຶ່ງ ຜູ້ໃຫ້ບໍ່ບໍລິສຸດ, ໝາຍເຖິງພວກເຈົ້ານັ້ນລະ ບໍ່ບໍລິສຸດນະ, ຄືເປັນຄົນບໍ່ມີສິນ ບໍ່ມີທຳອັນງາມ. ສອງ ວັດຖຸທານບໍ່ບໍລິສຸດ, ບໍ່ສະອາດ, ບໍ່ປານີດ, ເປັນເດນ ແປວ່າເປັນເງື່ອນກິນນະ, ໄດ້ມາດ້ວຍຄວາມບໍ່ບໍລິສຸດ, ມິດສາອາຊີບເປັນຕົ້ນ. ນີ້ຄືວັດຖຸທານເນາະ. ສາມ ການວາງຈິດໃນການໃຫ້ທານບໍ່ດີ, ກ່ອນໃຫ້ກໍໃຈບໍ່ດີ, ກຳລັງໃຫ້ຢູ່ກໍບໍ່ເຫຼື້ອມໃສ, ໃຫ້ໄປແລ້ວກໍບໍ່ປື້ມໃຈ, ບໍ່ດີໃຈ ເປັນຕົ້ນນະ, ທີ່ໄດ້ໃຫ້ ໃຫ້ພໍໃຫ້ມັນແລ້ວໆໄປນະ. ສຸດທ້າຍ ຂໍ້ທີສີ່ນີ້ ຜູ້ຮັບທານເປັນຄົນມີທຳບໍ່ງາມ, ມີສິນມີທຳທີ່ບໍ່ງາມ. ອົງປະກອບສີ່ຢ່າງນີ້ແຫຼະ ທີ່ເຮັດໃຫ້ທານທີ່ເຮົາໃຫ້ໄປແລ້ວເນີ້ຍ ມີຜົນໜ້ອຍ. ໄດ້ຜົນຢູ່ເດີ້ ແຕ່ວ່າໜ້ອຍ. ທານມັນມີຜົນ, ກຳມັນມີຜົນເດີ້ ແຕ່ວ່ານີ້ມັນໜ້ອຍ. ຫຼືອີກຢ່າງໜຶ່ງ ພະພຸດທະເຈົ້າເພິ່ນໄດ້ຕັດກັບໝໍຊີວົກເອົາໄວ້ວ່າ ດູລາຊີວົກ, ຜູ້ໃດຂ້າສັດເຈາະຈົງຕະຖາຄົດ ຫຼືສາວົກຂອງຕະຖາຄົດ. ໂອ້ຍ ມື້ອື່ນນີ້ພະພຸດທະເຈົ້າເພິ່ນຊິເດີນທາງມາເດ້, ພວກເຮົາຕ້ອງພາກັນລົ້ມງົວລ້ຽງພະພຸດທະເຈົ້ານະ. ໂອ້ຍ ມື້ອື່ນນີ້ຊິເປັນບຸນບ້ານເດ້, ເຫຼົ່າພະພິກຂຸສົງເພິ່ນເດີນທາງມາຫຼາຍພັນອົງ, ພວກເຮົານີ້ຕ້ອງພາກັນຂ້າເປັດຂ້າໄກ່ ເຮັດລາບເຮັດຕົ້ມສົ້ມສູ່ເພິ່ນສັນນະ. ໂອ້ ເນີ້ຍ ມົນພະໄປຢ້ຽມໄປຢາມຢູ່ບ້ານເດ້, ພວກເຮົາພາກັນຈູບປາ ເຮັດກ້ອຍປາ ປີ້ງປາຄໍ່ໂຕບັກໃຫຍ່ ປີ້ງປານິນ ຍັດໃສ່ຄັກໆ ເຮັດປາເນື້ອບັກນາວໃຫ້ເພິ່ນສັນ. ນີ້ຄືມີເຈດຕະນາຈະຂ້າສັດເຈາະຈົງ, ເຈາະຈົງໂດຍສະເພາະ. ສະໄໝອາດຕະມາເປັນໄອ້ຈົວນ້ອຍ ຢູ່ວັດບ້ານນີ້ ອາຍຸ 12 ປີ ກໍຊິແມ່ນສ່ຳໄອ້ຈົວໂນ້ນີ້ແຫຼະໄປ, ກໍຢູ່ ມ.1 ມ.2. ຢູ່ໃນວັດນະ ພໍດີມີພະອົງໜຶ່ງກັບໄອ້ຈົວອົງໜຶ່ງ ກໍຄືອາດຕະມາຢູ່ຜູ້ດຽວເຄາະເລາະ ແລະ ໂຍມຜູ້ນັ້ນນະ ເພິ່ນລະເຂົ້າວັດເລື້ອຍຢູ່, ເພິ່ນເປັນ ຜອ ເພິ່ນກໍທ່ຽວເຂົ້າມາຫຼິ້ນວັດ ທ່ຽວມາຫຼິ້ນນຳຄູບາເລື້ອຍໆ ເລື້ອຍໆ ແລະ ພໍດີເພິ່ນຈະຈູບປາຢູ່ໜອງ ກໍເລີຍມານິມົນຄູບາກັບໄອ້ຈົວນີ້ ມົນໄປສັນເພນ ໄປສັນຢູ່ໜອງພຸ້ນລະ. ໄອ້ຈົວກັບຄູບາກໍໄປແລ້ວບາດ ຍ່າງເລາະຢູ່ຫົວໜອງພຸ້ນແຫຼະ ຕາມຄັນຄູເບິ່ງປາ ຊີ້ໃຫ້ພໍ່ອອກເບິ່ງອີກ ໂອ້ ໂຕບັກໃຫຍ່ ໂຕບັກໃຫຍ່ ໂຕໃຫຍ່ເນາະ ຫຼາຍຢ່າງ. ບັນຫາກໍຄືເວລາຈະປີ້ງຮອດເພນແລ້ວເດ້ບາດນີ້ ພໍ່ອອກນັ້ນກໍຍ່າງຂຶ້ນໄປປັບ ກາບປັບ ອາຈານວ່າຊັ້ນ ຄູບາເນາະ ຄູບາເພິ່ນຊື່ຄູບາເລ ນິມົນ ນິມົນຂ້ານ້ອຍກັບໄອ້ຈົວ ນິມົນມາພີ້ວ່າຊັ້ນ. ຍ່າງໄປແລ້ວກໍໄປເບິ່ງກະຊັງປາ ແລ້ວກໍຄຸປານັ້ນນະ ນິມົນເລືອກເອົາຂ້ານ້ອຍ ໂຕໃດຂ້ານ້ອຍຊິປີ້ງໃຫ້ ເລືອກເອົາເລີຍ. ໂອ້ ຄູບາເພິ່ນກໍຊີ້ໂຕນີ້ໂຕນີ້ ມັນມາຖາມ ໄອ້ຈົວ ເອົາໂຕໃດໄອ້ຈົວນະ ເອົາໂຕນີ້ ຊິກິນເບິດຢູ່ວ່າໂຕນ້ອຍແທ້ ເອົາໂຕໃຫຍ່ນີ້ບໍ ເພິ່ນຫາກເວົ້າພາໂລແດ່ເນາະ ເວົ້າພາໂລ ໃຫ້ເອົາພະໄປຍິງເລີຍ ແບບຊີ້ເລີຍ ນີ້ບໍ່ຖືກຕ້ອງເດີ້ ບໍ່ຖືກຕ້ອງ. ເຊິ່ງນີ້ແຫຼະຄືສິ່ງທີ່ເອົາມາກ່າວໃຫ້ເຮົາຟັງວ່າ ຖ້າຜູ້ໃດກໍຕາມທີ່ມີເຈດຕະນາຈະຂ້າເພື່ອເຈາະຈົງແກ່ຕະຖາຄົດ ຫຼື ສາວົກຂອງພະຕະຖາຄົດນີ້ ຜູ້ນັ້ນຍ່ອມປະສົບກັບສິ່ງທີ່ບໍ່ແມ່ນບຸນເປັນອັນຫຼາຍ ດ້ວຍຖານະຫ້າປະການເດີ້ ທີ່ບໍ່ແມ່ນບຸນເດີ້ ບາບທີ່ເຂົາຈະໄດ້ຮັບນີ້ມີຢູ່ຫ້າປະການ. ຜູ້ໃດຈະຂ້າສັດເຈາະຈົງນີ້ນະ ໂອ້ຍ ມື້ອື່ນນີ້ຊິໄປລົງວັດ ເອົາແລງແບບຖືເຂີງລົງໄປເລີຍ ຊິໄປຊ່ອນແມງອີ່ຫຍໍ້ໄປໝົກກັບປາຊິວນ້ອຍ ຊິລົງວັດມື້ອື່ນ ມີເຈດຕະນາຊັດເຈນ ຈະໄປຊ່ອນແມງອີ່ຫຍໍ້ມາໝົກ ໄປນອນວັດວ່າຊັ້ນ. ໂອ້ ອັນຕະລາຍ ຢາກໄດ້ບຸນຢູ່ເດ້ນີ້ ແຕ່ບໍ່ມີແນວເອົາໄປວັດເດ້ ກໍເລີຍໄປສ້ອນໄວ້ໃນຍ່ຽວ ເປັນຕົ້ນຈັ່ງຊີ້ເນາະ. ໜຶ່ງ ຜູ້ນັ້ນກ່າວຢ່າງນີ້ວ່າ ທ່ານທັງຫຼາຍຈົ່ງໄປນຳເອົາສັດຊື່ນີ້ ດັ່ງນີ້ມາ. ນີ້ຊື່ວ່າປະສົບກັບສິ່ງທີ່ບໍ່ແມ່ນບຸນ ກໍຄືບາບ. ປະການທີໜຶ່ງ ເວົ້າ ສັ່ງໝູ່ ທ່ານຈົ່ງໄປເອົາສັດທີ່ມີຊື່ນີ້ມາ ເພື່ອທີ່ຈະກະທຳການໃຫ້ແກ່ເຫຼົ່າພິກຂຸສົງນະ. ສອງ ສັດນັ້ນຖືກເຂົາຜູກຄໍນຳມາ ໄດ້ຮັບຄວາມທຸກທໍລະມານ ແກ່ລາກດຶງມັນມາ ເຈັບປວດ ລວດຮ້າວ. ນີ້ຄືການບຽດບຽນສັດ ນີ້ຄືບາບປະການທີສອງທີ່ທ່ານຈະໄດ້ຮັບ. ສາມ ຜູ້ນັ້ນກ່າວສັ່ງຈັ່ງຊີ້ວ່າ ທ່ານທັງຫຼາຍຈົ່ງຂ້າມັນ ຂ້າມັນໂລດ ເອົາມັນເລີຍ ມ້ຽນມັນເລີຍນະ ເປັນຕົ້ນຈັ່ງຊີ້ນະ ສັ່ງໃຫ້ມ້ຽນມັນນະ. ເພາະວ່າກ່ອນຈະຂ້າສັດຕົວໃດຕົວໜຶ່ງນີ້ ເຂົາເຈົ້າກໍຕ້ອງມາຖາມເຈົ້າຂອງເຮືອນກ່ອນແມ່ນບໍ່? ວ່າເອົາເລີຍບໍ່ ມ້ຽນເລີຍບໍ່ ຊັ້ນຈັດການເລີຍ. ນີ້ເຮົາສັ່ງ ນີ້ຄືບາບປະການທີສາມ ບໍ່ແມ່ນບຸນເດ້ນີ້ ນີ້ຄືບາບປະການທີສາມ. ປະການທີສີ່ ຜູ້ນັ້ນ ເມື່ອເຂົາກຳລັງຂ້າຢູ່ ແນມເຫັນສັດນັ້ນ ໄດ້ຮັບທຸກຂະເວທະນາ. ສັດນັ້ນເນາະ ທີ່ເຂົາກຳລັງຂ້າຢູ່ນີ້ ໄດ້ຮັບຄວາມທຸກທໍລະມານ ເຈັບປວດແສນສາຫັດ ເລືອດໄຫຼອອກຈາກຄໍມັນ. ອາດຕະມາເຫັນເຂົາເຈົ້າຂ້າງົວຂ້າຄວາຍ ໂອ້ ເປັນຕາອີ່ຕົນຊາດ. ບາງບຸກຄົນມັດມັນເດ້ ມັດແຂ້ງມັດຂາມັນຮຽບຮ້ອຍແລ້ວປັບນີ້ ເອົາມັນນອນລົງແບບເນີນໆໜ້ອຍໜຶ່ງ ແລ້ວເອົາມີດເຈາະຄໍມັນ ແລ້ວເອົາເລືອດມັນຫັ້ນນະ ເນາະ ພໍເຂົ້າໃຈເນາະ. ແລ້ວມັນຫາຍໃຈພະງາບ ພະງາບ ພະງາບ ພະງາບຢູ່ນັ້ນນະ ແບບທໍລະມານເລີຍ. ນີ້ຄືບາບປະການທີສີ່ທີ່ເຮົາຈະໄດ້ຮັບເນາະ ກໍຄືສັດນັ້ນນະໄດ້ຮັບທຸກຂະທໍລະມານ ແລ້ວເຮົາກໍເບິ່ງມັນດ້ວຍສາຍຕາທີ່ແບບຈະກິນດຳກິນເລືອດນະ. ປະການທີຫ້ານະ ຜູ້ນັ້ນຍອມຍັງຕະຖາຄົດ ແລະ ສາວົກຂອງພະຕະຖາຄົດ ໃຫ້ຍິນດີດ້ວຍສິ່ງນັ້ນທີ່ມັນເປັນອະກັບປິຍະ ແປວ່າບໍ່ສົມຄວນນະ ບໍ່ສົມຄວນ. ນີ້ຊື່ວ່າປະສົບກັບສິ່ງທີ່ບໍ່ແມ່ນບຸນເປັນອັນຫຼາຍ ປະການທີຫ້າ. ອັນນີ້ກໍຄືຈົບພາກທີໜຶ່ງນະ ທີ່ພວກເຮົາໄດ້ສຶກສາກັນມານີ້ ຫຼາຍຫົວຂໍ້ຢູ່ເດ້ ຍາດໂຍມທັງຫຼາຍ ເຫັນບໍ່? ທານແມ່ນຫຍັງນະ? ເປັນຫຍັງຄົນເຮົາຈຶ່ງໃຫ້ທານ? ແລ້ວການໃຫ້ທານແບບສັບບຸລຸດ ຫຼື ແບບຄົນດີ ແບບຄົນມີປັນຍາ ເພິ່ນໃຫ້ທານ ເພິ່ນໃຫ້ແບບໃດ? ແລະ ກາລະໃນການໃຫ້ທານນີ້ ມີຈັກການ ການໃດແດ່? ອານິສົງໃນການໃຫ້ທານມີຈັກຢ່າງ? ກໍຄືຫົກຢ່າງ ເຫັນບໍ່? ເຮົາໄດ້ກ່າວກັນມາ. ແລະ ຜູ້ທີ່ປະສົບບຸນໃຫຍ່ນີ້ ເຂົາປະສົບແບບໃດ? ເວລາພະເຂົ້າໄປບ້ານໄປເຮືອນນີ້ ເຂົາເຈົ້າປະສົບດ້ວຍຖານະຫ້າຢ່າງ. ໜຶ່ງ ເກີດຄວາມເຫຼື້ອມໃສນະ ເຄົາລົບກາບໄຫວ້ໃຫ້ອາສະນະ ຄິດຢາກຈະຈຳແນກແຈກທານ ແລ້ວກໍເອົາມາໃຫ້ທານຕາມກຳລັງ ແລະ ຂໍຟັງທຳ. ນີ້ຄືບຸນໃຫຍ່ທີ່ເຂົາຈະໄດ້ພໍ້. ນີ້ຄືບຸນໃຫຍ່ເດີ້ນີ້ເດີ້. ແລະ ທານທີ່ໃຫ້ແລ້ວມີຜົນທີ່ບໍ່ຫຼາຍ ມີຜົນທີ່ໜ້ອຍ. ພວກເຮົາກໍໄດ້ຈົບກັນໄປ. ແນວຄິດທີ່ເຮັດບຸນນະ ຄິດດີໆເດີ້ ຢ່າໄປເຮັດບາບເດ້. ຢ່າງບຸນທີ່ເຮົາເຮັດນີ້ ຕ້ອງບໍ່ມີການຂ້າເດ້ ແມ່ນບໍ່ລະ? ທີນີ້ນີ້ແຫຼະຄືສິ່ງທີ່ເຮົາຢາກຈະກ່າວກັນ ກໍຄືວ່າ ມັນບໍ່ໄດ້ຈຳເປັນວ່າຕ້ອງສັ່ງໃຫ້ຂ້າ. ບາງຄົນຈະເຮັດບຸນປະ ໂອ້ຍ ເອົາປານິນມາໃຫ້ແດ່ 30 ໂລ ຕາຍແລ້ວປານິນນັ້ນ ເຫັນບໍ່? ບໍ່ຈຳເປັນຕ້ອງຂະໜາດນັ້ນ. ສະນັ້ນຕ້ອງລະວັງໃນຈຸດນີ້ເດີ້ ຍາດໂຍມຕ້ອງລະວັງເລີຍ. ຖ້າຈະເຮັດບຸນຈິງໆຕ້ອງລະວັງ. ຈຶ່ງມີຄົນໄປໂຈດຈານພະພຸດທະເຈົ້າເລື່ອງໝໍຊີວົກນີ້ແຫຼະນະ. ມີຄົນ ລາວພວກນີ້ຄົນພາກັນໂຈດຈານວ່າ ພະສະມະນະໂຄດົມກັບສາວົກນີ້ ທັງໆທີ່ຮູ້ຢູ່ວ່າເຂົາຂ້າສັດເພື່ອໂຕເອງ ກໍຍັງສັນ ກໍຍັງກິນຢູ່ນະ ເປັນການສະໜັບສະໜູນໃຫ້ການຂ້າເກີດຂຶ້ນ. ກໍມີການໂຈດຈານກັນເກີດຂຶ້ນນະ. ພະພຸດທະເຈົ້າເພິ່ນກໍເລີຍກ່າວກັບໝໍຊີວົກວ່າ ໝໍຊີວົກນະ ເຮົາອະນຸຍາດໃຫ້ສາມາດສັນຊີ້ນດ້ວຍເຫດສາມຢ່າງ ແລະ ເຮົາບໍ່ອະນຸຍາດໃຫ້ສັນຊີ້ນ ແລະ ປາດ້ວຍເຫດສາມຢ່າງ. ໜຶ່ງ ໄດ້ເຫັນຕອນເຂົາຂ້າ. ໜຶ່ງ ເຫັນເຂົາຂ້າ. ສອງ ໄດ້ຍິນວ່າເຂົານີ້ເຮັດມາເພື່ອເຮົາໂດຍສະເພາະ. ນີ້ຄືກໍລະນີທີສອງເນາະ. ໄດ້ຍິນວ່າເຂົາເຮັດມາເພື່ອເຮົາໂດຍສະເພາະ. ໂດຍສະເພາະ. ສາມ ສົງໄສ ລັງກຽດ ລັງກຽດສົງໄສ. ນີ້ ບາງຄູບາອາຈານ ອັນນີ້ອາດຕະມາເຫັນນະ ຍາດໂຍມເຮັດປີ້ງກົບປີ້ງຂຽດມານີ້ ຍັງເຫັນເປັນໂຕຢູ່ຊື່ ບາງອົງເພິ່ນບໍ່ສັນ ເພາະເພິ່ນລັງກຽດ. ຖາມວ່າຜິດຫຍັງບໍ່? ບໍ່ໄດ້ຜິດນະ ເພິ່ນກໍແຄ່ບໍ່ສັນ ດ້ວຍຄວາມອີ່ຕົນຊາດມັນ. ປາຍັງເປັນໂຕຢູ່ຊີ້ ຂຽດຍັງເປັນໂຕຢູ່ຊີ້ນະ ເພິ່ນກໍສັນບໍ່ລົງ ເວົ້າງ່າຍໆ ມັນສັນບໍ່ລົງເນາະ. ເອົ້າ ມັນຮ້ອງຂໍຊີວິດຢູ່ເປັນໂຕ ກໍແຮງໆ ຈັ່ງຊີ້ນະ ຍັງຊິໄປກັດມັນລົງໄປປັບຊີ້ນະ ແບບມັນກືນ ຕັດສິນໃຈທີ່ຈະກິນບໍ່ລົງນະ. ນີ້ຄືລັງກຽດ ຊີ້ນປາທີ່ລັງກຽດຈະບໍ່ສັນ. ແຕ່ຊີ້ນປາທີ່ເພິ່ນອະນຸຍາດໃຫ້ສັນ ໜຶ່ງ ບໍ່ໄດ້ເຫັນເຂົາຂ້າ, ສອງ ບໍ່ໄດ້ສຳຄັນ ຫຼື ບໍ່ໄດ້ຍິນວ່າເຂົາຂ້າມາເພື່ອເຮົາ, ສາມ ບໍ່ໄດ້ລັງກຽດນະ ບໍ່ໄດ້ລັງກຽດໃນຊີ້ນ ແລະ ປານັ້ນນະ ກໍສາມາດສັນໄດ້ ເປັນຕົ້ນ. ແຕ່ເຮົາບໍ່ເຄີຍກ່າວວ່າທ່ານທັງຫຼາຍຈົ່ງນຳສັດມາເພື່ອເຮົາໂດຍສະເພາະ ແລະ ເຮົາກໍກ່າວວ່າຜູ້ໃດກໍຕາມທີ່ຂ້າສັດເພື່ອຕະຖາຄົດ ແລະ ສາວົກຂອງຕະຖາຄົດ ຜູ້ນັ້ນຍ່ອມປະສົບກັບສິ່ງທີ່ບໍ່ແມ່ນບຸນເປັນອັນມາກ. ນີ້ ພຸດທະເຈົ້າເພິ່ນຕັດໄວ້ແບບນີ້ ເຫັນບໍ່? ສະນັ້ນ ການທີ່ເຮົາມາສັນຊີ້ນ ບາງບຸກຄົນຈຶ່ງກ່າວວ່າ ພວກນີ້ເປັນພວກຍັກ ເປັນພວກມານ ທຳການສະໜັບສະໜູນໃຫ້ມີການຂ້າເກີດຂຶ້ນ ເພາະຖ້າບໍ່ມີຄົນກິນ ມັນກໍຕ້ອງບໍ່ມີຄົນຂ້າ. ເຂົາຄິດວ່າແບບນັ້ນ. ກໍສະໄໝທີ່ພະເຈົ້າເພິ່ນຍັງມີຊີວິດຢູ່ນີ້ ພະພຸດທະເຈົ້າເພິ່ນກໍຍັງສັນ ເຂົາກໍຍັງຂ້າກັນເຕັມບ້ານເຕັມເມືອງ. ເອົາ ໂອເຄ ມາ ທຸກຄົນມາລົງນາມກັນ ມາລົງນາມກັນເດີ. ຕົວຢ່າງເຊັ່ນ ທົ່ວໂລກນີ້ ເບິດໂລກນີ້ເລີຍ ລົງນາມກັນທຸກຄົນເລີຍ ຫ້າມກິນຊີ້ນ ແລະ ປາ ໝາຍເຖິງວ່າຫ້າມກິນສິ່ງທີ່ມີຊີວິດ. ເຮົາໝັ້ນໃຈບໍ່ວ່າຊິບໍ່ມີການຂ້າເກີດຂຶ້ນ? ແມ່ອອກເຄີຍເຮັດສວນເນາະ ແລ້ວແມ່ອອກຂຸດດິນ ພວນດິນນີ້ ເຄີຍຖືກສັດບໍ່? ຂີ້ກະດອກ ຂີ້ກະເດືອນ ຕົວດ້ວງ ຕົວຫຍັງຕ່າງ ຕາຍບໍ່? ຕາຍ. ນີ້ມັນກໍຍັງຕາຍຢູ່ຄືເກົ່າ ກໍຍັງມີການຂ້າເກີດຂຶ້ນ. ຄັນເຮົາບໍ່ໄປເຮັດໄຮ່ ເຮົາຊິໄດ້ກິນເຂົ້າຊະບໍ່? ເຫັນບໍ່? ນີ້ກໍຍັງມີການຂ້າເກີດຂຶ້ນ. ພວກກະເສດຕ່າງໆ ເຂົາເຈົ້າກໍພາກັນເຮັດສິ່ງເຫຼົ່ານີ້ ມັນກໍຍັງມີການຂ້າກັນເກີດຂຶ້ນຢູ່ດີ. ມັນປະຕິເສດບໍ່ໄດ້ວ່າຈະບໍ່ມີການຂ້າ. ສະນັ້ນ ມັນຢູ່ທີ່ເຈດຕະນາຂອງພວກເຮົາທັງໝົດເລີຍ. ພະພຸດທະເຈົ້າຈຶ່ງກ່າວບອກເຮົາ ກ່າວເຊິ່ງເຈດຕະນາເປັນຕົວຕັ້ງ ເຈດຕະນາເປັນຕົວຕັ້ງ. ຍາດໂຍມມີຫຍັງຢາກຈະສົນທະນາສອບຖາມເພີ່ມຕື່ມບໍ່? ອັນນັ້ນ ຢູ່ຂໍ້ອານິສົງຂອງການໃຫ້ທານ ທີ່ຂໍ້ວ່າບໍ່ເຮືອນຫ່າງຈາກທຳຂອງຄະລືຫັດ ທ່ານເທດໄດ້ເມດຕາເວົ້າຄືນອີກເທື່ອໜຶ່ງໃຫ້ແດ່ເດີ. ໄດ້ ໄດ້ ໄດ້. ຄຳວ່າບໍ່ເຮືອນຫ່າງຈາກທຳຂອງຄະລືຫັດເນາະ ຈິງໆ ໜ້າທີ່ ຫຼື ຄຸນນະສົມບັດເນາະ ທຳຂອງຄະລືຫັດທີ່ຄວນມີນີ້ ພະພຸດທະເຈົ້າເພິ່ນກໍໄດ້ຕັດເອົາໄວ້ໃນກໍລະນີທີ່ວ່າ ພະພິກຂຸສົງກັບອຸບາສົກນີ້ ຕ່າງຝ່າຍຕ່າງອາໄສກັນແລະກັນນະ. ພິກຂຸສົງນີ້ອາໄສຍາດໂຍມດ້ວຍການທີ່ຍາດໂຍມນີ້ຕາມຖວາຍປັດໄຈສີ່ໃຫ້ແກ່ເຫຼົ່າພິກຂຸສົງນີ້ ຊື່ວ່າເປັນຜູ້ທີ່ມີອຸປະກາລະຫຼາຍສຳລັບພະພິກຂຸສົງ ແລະ ສຳລັບຍາດໂຍມນີ້ກໍຊື່ວ່າເປັນຜູ້ທີ່ໄດ້ຮັບອຸປະກາລະຈາກເຫຼົ່າພິກຂຸສົງເໝືອນກັນ ດ້ວຍການຕາມໃຫ້ທຳມະນະ. ພະພິກຂຸສົງເພິ່ນກໍຈະກ່າວທຳຈົນສາມາດເຮັດໃຫ້ເຮົານັ້ນສິ້ນອາສະວະ ຫຼື ສິ້ນຄວາມສົງໄສ ຫຼື ສິ້ນກິເລດຕ່າງໆໄດ້. ແຕ່ລະການທີ່ເຮົາໄດ້ຍິນໄດ້ຟັງທຳຈາກທ່ານຜູ້ມີສິນທັງຫຼາຍນີ້ ທ່ານຜູ້ມີສິນເຫຼົ່ານັ້ນກໍຊື່ວ່າເປັນຜູ້ມີອຸປະກາລະສຳລັບເຮົາ. ຕ່າງຝ່າຍຕ່າງອາໄສກັນແລະກັນ ແລະ ທຳຂອງຄະລືຫັດໃນທີ່ນີ້ແບບວ່າບໍ່ເຫີນຫ່າງໃນທີ່ນີ້ ບໍ່ໄດ້ໝາຍເຖິງຫຼັກການປະຕິບັດທີ່ເປັນລະບຽບທີ່ຊັດເຈນ, ແຕ່ມັນວ່າເລື່ອງການໃຫ້ທານແບບຕໍ່ເນື່ອງເປັນທຳຂອງເຂົາ. ຄຸນສົມບັດຢ່າງໜຶ່ງທີ່ຄະລືຫັດຄວນມີກໍຄືຈາຄະແມ່ນບໍ່? ເນີ້ຍ ທຳຂອງເຂົາເຈົ້າໃນຈຸດນີ້ ແລະ ເຫດຜົນທີ່ເຂົາເຈົ້າສາມາດຈາຄະໄດ້ ເຂົາເຈົ້າກໍຕ້ອງເປັນຜູ້ທີ່ມີສັດທານະ ມີສັດທາແລ້ວກໍໃຫ້ທານ. ເໝືອນກັນຜູ້ປະສົບບຸນໃຫຍ່ທີ່ມາ ເຫັນບໍ່? ມີສັດທາແລ້ວປັບ ແລ້ວກໍຕ້ອນຮັບກາບໄຫວ້ໃຫ້ທານຕາມກຳລັງ. ການທີ່ເຮົາທະນຸບຳລຸງພະພິກຂຸສົງດ້ວຍປັດໄຈສີ່ນີ້ແຫຼະ ເອີ້ນວ່າເປັນທຳຂອງຄະລືຫັດທີ່ຄວນກະທຳ ໃນແງ່ມຸມທີ່ເອື້ອເຟື້ອຕໍ່ສະມະນະ. ແຕ່ວ່າທຳຢ່າງອື່ນກໍເປັນອີກແບບໜຶ່ງ, ບໍ່ວ່າຈະເປັນສັດທາ, ສິນ, ສຸຕະ, ຈາຄະ, ປັນຍາ ນັ້ນເປັນເລື່ອງທີ່ເຂົາຕ້ອງສ້າງໃຫ້ມີຢູ່ແລ້ວ, ກໍເປັນທຳທີ່ເຂົາຄວນມີເໝືອນກັນ. ແຕ່ຕົວນີ້ຈະມາເນັ້ນສະເພາະເລື່ອງປັດໄຈສີ່, ປັດໄຈສີ່ ທີ່ເຂົາເພິ່ງກະທຳຕໍ່ບັນພະຊິດນະ ເປັນຕົ້ນ. ອັນນີ້ຄືເຂົາກໍຈະບໍ່ເຫີນຫ່າງ ເພາະວ່າມັນເວົ້າເລື່ອງທານຢູ່ໃນຕອນນີ້ ກໍຈະເນັ້ນລົງມາຢູ່ທີ່ທານນະ. ນ້ອມນະມັດສະການ. ຈະເລີນພອນ. ໂດຍ ຂ້ານ້ອຍຢາກຖາມວ່າ ຄືທຸກມື້ນີ້ມັນຈະມີຂ່າວບາງຢ່າງກ່ຽວກັບຄວາມສັດທາເນາະ ບຸກຄົນຫັ້ນນະ ເຮົາອາດຈະເຄີຍໃຫ້ທານໄປ ແລ້ວທີນີ້ເພິ່ນອາດຈະຖືກກ່າວຫາຫຍັງຕ່າງໆ ແລ້ວບາງຄົນກໍແບບວ່າ ໂອ້ຍ ແບບເສຍດາຍທີ່ເຄີຍແບບໃຫ້ທານໃຫ້ຫຍັງໄປແບບນີ້ນະ ຊຶ່ງການໃຫ້ທານນັ້ນອາດຈະດົນໄປແລ້ວ ແລ້ວຫາກໍພໍມາມີຂ່າວວ່າ ເພິ່ນຈັ່ງຊັ້ນຈັ່ງຊີ້ ແລ້ວກໍເຊື່ອໄປແລ້ວແບບຊີ້ນະ ສະເພາະຜູ້ທີ່ເຊື່ອເນາະ ບາງຄົນກໍບໍ່ເຊື່ອ ແລ້ວກໍບໍ່ໄດ້ຄິດຫຍັງ ແຕ່ສຳລັບມີບາງຄົນທີ່ວ່າ ໂອ້ຍ ແບບມາເວົ້າວ່າ ເສຍດາຍບໍ່ ມີຫຍັງຫັ້ນນະ ແບບນີ້ຍັງ ແລ້ວສົມມຸດວ່າບຸກຄົນຜູ້ທີ່ຖືກກ່າວຫາບໍ່ໄດ້ເປັນແບບນັ້ນ ເພິ່ນກໍຍັງແບບດີຢູ່ ແບບນີ້ນະ ຄວາມຄິດແບບນີ້ນີ້ ມັນຈະເຮັດໃຫ້ທານທີ່ເຄີຍໃຫ້ໄປແລ້ວເປັນແນວໃດຄະນະ? ມັນກໍບໍ່ມີຜົນທີ່ຍິ່ງໃຫຍ່ ເພາະວ່າຍັງມີຄວາມໝອງເສົ້າໃນທານ ບົ່ງບອກເຖິງສະພາບຂອງຜູ້ກ່ຽວວ່າ ຕົວຜູ້ກ່ຽວນີ້ຍັງບໍ່ໄດ້ແມ່ນພະອະລິຍະບຸກຄົນຂັ້ນຕົ້ນ ຄືໂສດາບັນເລີຍ. ເພາະບຸກຄົນທີ່ເປັນໂສດາບັນເນີ້ຍ ຈະເປັນບຸກຄົນທີ່ໃຫ້ທານເພື່ອຈາຄະຈິງໆ ໃນການສະຫວາດຈິງໆ. ແລ້ວການໃຫ້ທານຂອງເຂົາເຈົ້າເນີ້ຍ ໂດຍສ່ວນມາກເຂົາເຈົ້າກໍບໍ່ຄ່ອຍເນັ້ນໃຫ້ທານແບບບຸກຄົນ ແບບເຈາະຈົງ ເຫັນບໍ່? ຄັນຖ້າເຮົາໃຫ້ທານເນັ້ນແບບບຸກຄົນ ແບບເຈາະຈົງ ແລ້ວເມື່ອເວລາມີຜົນກະທົບອີ່ຫຍັງຕໍ່ໄປໃນອະນາຄົດເນີ້ຍ ເຮົາກໍຈະເກີດຄວາມຮູ້ສຶກເສຍດາຍ ສະແດງວ່າໃຈເຮົາກໍບໍ່ໄດ້ວາງທີ່ຈະເປັນຈາຄະຈິງ. ແຕ່ຖ້າຜູ້ໃດກໍຕາມທີ່ເພິ່ນເປັນໂສດາບັນໄປແລ້ວ ຫຼືວ່າເປັນອະລິຍະບຸກຄົນຂັ້ນຕົ້ນໄປແລ້ວເນີ້ຍ ການໃຫ້ທານເນີ້ຍ ບໍ່ວ່າຈະເປັນບຸກຄົນ ຫຼືເປັນສົງເນີ້ຍ ເຂົາຈະບໍ່ມີຄວາມເສຍດາຍໃນທານທີ່ຕົວເອງໄດ້ໃຫ້ໄປເລີຍໃນຄາວນັ້ນ ເພາະມັນເອົາມາເປັນທີ່ຢູ່ຂອງໃຈ ເປັນທີ່ສຳຄັນເລີຍ ມັນເອົາມາເປັນທີ່ຢູ່ຂອງໃຈ. ປະເດັນຕໍ່ມາບັດນີ້ ໃນກໍລະນີທີ່ເຮົາບໍ່ໝັ້ນໃຈວ່າຕົວເອງຈະເປັນອະລິຍະຫຼືບໍ່ນີ້ ອາດຕະມາແນະນຳວ່າພວກເຮົາຄວນຕັ້ງເຈດຕະນາຖວາຍທານໃນສົງເຖີດ ບໍ່ແມ່ນບຸກຄົນ. ໃນເມື່ອເຮົາຖວາຍທານໃນສົງເນີ້ຍ ມັນກໍຈະເຖິງແກ່ສົງທັງໝົດ, ສົງທັງໝົດກໍຄວນນຳໃຊ້ໄດ້. ແລ້ວກໍທຸກຄັ້ງທີ່ເຮົາລະລຶກ ເຮົາກໍຈະເຫັນໄດ້ວ່າເຮົາຖວາຍທານໃນສົງເພິ່ນເປັນທີ່ຕັ້ງ, ມັນບໍ່ໄດ້ໃຫ້ແກ່ບຸກຄົນໂດຍສະເພາະ. ຕົວນີ້ໃຈຂອງເຮົາກໍຍັງຄົງຈະຍັງຄວາມປາໂມດປີຕິ ແລະ ກໍສຸກໃຫ້ເກີດຂຶ້ນ ໂດຍສ່ວນໃຫຍ່ກໍຍັງຈະຄົງເປັນແບບນີ້ນະ. ສະນັ້ນ ຖ້າຫາກວ່າມີຄວາມຮູ້ສຶກເສຍດາຍທີ່ໃຫ້ໄປແລ້ວ ກໍລະວັງເປັນເສດຖີຂີ້ຖີ່ໃນອະນາຄົດເນາະ, ຜົນຈາກການໃຫ້ທານທີ່ຮູ້ສຶກໃຫ້ໄປແລ້ວ ແລ້ວຮູ້ສຶກເສຍດາຍນະ, ມັນກໍຈະມີຜົນທີ່ເຮັດໃຫ້ເຮົາເປັນຄົນຂີ້ຖີ່ໄດ້ໃນອະນາຄົດເນາະ, ກໍເປັນປະມານນີ້. ການໃຫ້ປະຕິພານນີ້ແມ່ນໃຫ້ແບບໃດຄະ? ປະຕິພານນີ້ໝາຍເຖິງໄຫວພິບ, ຄວາມຊຳນານ ຫຼືວ່າຄວາມສະຫຼາດກໍໄດ້. ສະນັ້ນ ການໃຫ້ປະຕິພານໃນທີ່ນີ້ນີ້ ເພິ່ນຈຶ່ງບອກໄວ້ວ່າ ຜູ້ໃຫ້ໂພຊະນະ ຄືການທີ່ຍາດໂຍມໃຫ້ເຂົ້າໃຫ້ຫຍັງຕ່າງນີ້ ເຮົາເຄີຍເຫັນບໍ່ ສະໄໝກ່ອນພວກເຮົາເຂົ້າໂຮງຮຽນນະ ເຮົາຫິວເຂົ້າແຮງໆນີ້ ເຮົາມີກະຈິກກະໃຈຮຽນໜັງສືບໍ່? ບໍ່ມີເດ້ເນາະ. ແຕ່ພໍກິນເຂົ້າອີ່ມແລ້ວປັບນີ້ ມີກຳລັງໃຈ ມີແຮງຕັ້ງໃຈໃນການສຶກສາ ໃນການຮ່ຳຮຽນ ໃນການປະຕິບັດຕໍ່ ນັ້ນເອີ້ນວ່າປະຕິພານ. ສະນັ້ນ ແຄ່ຍາດໂຍມໃຫ້ອາຫານ ຄືໂພຊະນະນີ້ ຊື່ວ່າໃຫ້ຖານະຫ້າຢ່າງໄປໂດຍອັດຕະໂນມັດເລີຍ. ຊື່ວ່າໃຫ້ອາຍຸ ໃຫ້ວັນນະ ໃຫ້ຄວາມສຸກ ໃຫ້ກຳລັງ ໃຫ້ປະຕິພານ ເປັນອັດຕະໂນມັດຢູ່ແລ້ວ ຢູ່ໃນນັ້ນ ແຄ່ໃຫ້ໂພຊະນະຢ່າງດຽວ ຄືອາຫານຢ່າງດຽວ. ສະນັ້ນຖາມວ່າການໃຫ້ປະຕິພານຄືໃຫ້ແນວໃດ? ກໍຄືໃຫ້ໂພຊະນະນັ້ນລະ ຄືອາຫານນັ້ນລະ.